ວີໂວ້ ບ້ານເຮົານ້ຳຖ້ວມ ນ້ຳຖ້ວມແລ້ວ ກະຖ້ວມແລ້ວ. ເຈົ້າທຳລາຍທຳມະຊາດ ເຈົ້າສ້າງເຂື່ອນ ເຂື່ອນກະແຕກ ອັນນີ້. ແລ້ວພີ່ນ້ອງຄິດວ່າຈັ່ງໃດ? ອັນຕາມທີ່ຂ້າພະເຈົ້າຕັ້ງຄຳຖາມມານີ້ ປະເດັນໃນມື້ນີ້ຕັ້ງຄຳຖາມ ບໍ່ທັນໄປບ່ອນອື່ນ ເລື່ອງຢູເຄຣນ ເລື່ອງເວເນຊູເອລາ ກຳລັງຊິຮ້ອນໆຂຶ້ນມານີ້ນະ. ແຕ່ວ່າຂ້າພະເຈົ້າຕັ້ງຄຳຖາມວ່າ ອັນ 700 ກີບຕໍ່ບາດ ກັບ 400 ກີບຕໍ່ບາດ ຊິເອົາອັນໃດ? ຊິເລືອກອັນໃດ? ຂ້າພະເຈົ້າວ່າເບິດທຸກຄົນໃນນີ້ກໍຕ້ອງເລືອກ 4 ກີບຕໍ່ບາດ 4 ກີບຕໍ່ບາດເນາະ. ພວກເພິ່ນຍັງບໍ່ປ່ຽນດອກລຸງ. ກະຄົນບໍ່ມີການສຶກສາ ເຈົ້າຊິວ່າຈັ່ງໃດ? ເຮົາຕິເຂົາບໍ່ໄດ້ ຄົນບໍ່ມີການສຶກສາ. ເຈົ້າເຮົາໄປເອົາປືນໃຫ້ເຂົາ ເຈົ້າກໍໄປອຳນາດໃຫ້ເຂົາ. ຄູ່ມື້ນີ້ຄົນພວກນັ້ນກັບໄປແລ້ວ ກໍຍັງມາເປັນທະຫານຢູ່ ແຕ່ຄົນພວກນີ້ກໍຄ່ຳຄຽດພວກເຮົານັ້ນ. ເຮົາບໍ່ໄດ້ດູຖູກຢຽດຫຍາມດອກ. ເປັນຊົນຊາດຊົນເຜົ່າ ເຮົາກໍບໍ່ໄດ້ດູຖູກຢຽດຫຍາມຫຍັງ. ບໍ່ແລ້ວ ຖາມເຮົາເອງນີ້ນະ ວີໂວ້ ຖາມວ່າເຮົາຊິເລືອກອັນໃດ? ຖ້າເຈົ້າເລືອກໄດ້ນະ ເຈົ້າຊິເລືອກອັນໃດ? ເຈົ້າຊິເອົາອັນ 700 ກີບຕໍ່ບາດຫັ້ນບໍ ຫຼືເຈົ້າຊິກັບຄືນໄປເອົາ 4 ກີບຕໍ່ບາດ? ລະບອບການປົກຄອງແຕ່ກ່ອນ 4 ກີບຕໍ່ບາດ. ຄົນມີການສຶກສາ ຜູ້ປົກຄອງ ຜູ້ບໍລິຫານ ຂ້າລາຊະການແຕ່ກ່ອນມີການສຶກສາເບິດ ແລະ ເຂົາກໍບໍ່ໄດ້ເຮັດຄືຄູ່ມື້ນີ້. ເຂົາບໍ່ໄດ້ສັ່ງໃຫ້ຂຸດບໍ່ແຮ່ ເຂົາບໍ່ໄດ້ສັ່ງໃຫ້ຕັດປ່າໄມ້ ບໍ່. ຢ່າງຕັດກໍມີແຕ່ເຈົ້າບຸນອຸ້ມຈັດ ລາວສຳປະທານ ລາວໄດ້ສຳປະທານ ຕັດມາປ້ອນໂຮງເລື່ອຍຢູ່ເຊໂນ ຕັດມາປ້ອນໂຮງເລື່ອຍຢູ່ສະຫວັນນະເຂດ ຕັດມາປ້ອນໂຮງເລື່ອຍ ແຕ່ເລື່ອຍໄມ້ນັ້ນ ຂະໜາດວ່າເຈົ້າບຸນອຸ້ມນະວ່າບໍ່ດີນະ ຄົນໄປວ່າລາວບໍ່ດີ ວ່າລາວກິນບ້ານກິນເມືອງ ວ່າລາວເຫັນແກ່ຕົວເອງ. ແຕ່ຢ່າງໜ້ອຍເຈົ້າບຸນອຸ້ມຍັງມີມໍລະດົກປັກໄວ້ ໂຮງແຮມປາກເຊທີ່ລາວໄດ້ເງິນໄປນັ້ນ ລາວປຸກໂຮງແຮມປາກເຊ ຍັງເປັນມໍລະດົກໃຫ້ປະເທດລາວຢູ່ໃດ໋. ແມ່ນເວົ້ານຳຄົນບໍ່ມີການສຶກສາ. ແລ້ວໄມ້ທີ່ລາວເລື່ອຍມານັ້ນນະ ຂ້າພະເຈົ້າໄດ້ເຮືອນຫຼັງໜຶ່ງຍ້ອນໂຮງເລື່ອຍຂອງເຈົ້າບຸນອຸ້ມຂາຍໄມ້. ເລືອກ 4 ກີບຕໍ່ບາດເນາະ ແມ່ນເບິດທຸກຄົນກໍຊິເອົາແບບນັ້ນແຫຼະ ເຫັນບໍ່ລະ? ໄມ້ປຸກເຮືອນ ເຮືອນຂ້າພະເຈົ້າເສົາ 24 ຕົ້ນ ໃຫຍ່ໃດ໋ ເຮືອນໃຫຍ່ໃດ໋. ຂ້າພະເຈົ້າຈະເວົ້າເລື່ອງເຮືອນຂ້າພະເຈົ້າໃຫ້ປຽບທຽບ ອັນນີ້ມັນເປັນການປຽບທຽບຄວາມຈິງ. ຂ້າພະເຈົ້າຊື້ໄມ້ແອ້ມຝາເຮືອນຂ້າພະເຈົ້າກັບປະຕູປ່ອງຢ້ຽມບານປະຕູ 20,000 ກີບ ໄດ້ 20,000 ກີບ ຊື້ໄມ້ແອ້ມຝາເຮືອນ ແປ້ນເຮືອນ 30,000 ກີບ ທັງໝົດ 50,000 ກີບ ໄດ້ເຮືອນຫຼັງໜຶ່ງ. ເງິນ 50,000 ກີບ ໄດ້ເຮືອນຫຼັງບັກໃຫຍ່ ພີ່ນ້ອງ. ມາຣີແກງ ກອງບົວໄຄວ່າ They make fur inside of the Lao Nation Monument at the center of Vientiane. That's why the top of the monument become black. ບໍ່ເຂົ້າໃຈເດີ ອັນນີ້ວ່າເປັນຫຍັງມັນຈະເປັນແນວນັ້ນເນາະ. ໄລ່ເບິ່ງພີ່ນ້ອງ ເອົາ 4 ບາດຕໍ່ 100 ກີບ ແມ່ນບໍ່? 1 ບາດຕໍ່ 25 ກີບ ແມ່ນໆ 1 ບາດຕໍ່ 25 ກີບເນາະ ແມ່ນບໍ່? ແມ່ນໆໆໆ ໂອ້ ຂ້ອຍໄລ່ຜິດເນາະ ໄລ່ຜິດເນາະ ແມ່ນ ອາຕິງ ຖືກຕ້ອງ 1 ບາດຕໍ່ 25 ກີບ ເຮົາກໍເອົາ 1 ບາດຕໍ່ 25 ກີບນັ້ນແຫຼະເນາະ ດີກວ່າຊິໄປເອົາ 1 ບາດຕໍ່ 700 ກີບ ນີ້ຖືກນະ. ແລ້ວແຕ່ເກົ່າເມືອຫຼັງ ບໍ່ມັກລັດຖະບານ ມັນຢູ່ອາເມລິກາແຫຼະດຽວນີ້ນະ. ເຮົາບໍ່ມັກລັດຖະບານ ເຮົາກໍອອກມາເວົ້າມາວ່າໄດ້ ມາຮຽກຮ້ອງໄດ້ ນັກຮຽນນັກສຶກສາລົງຖະໜົນໄດ້ ປະທ້ວງໄດ້ ສະໜັບສະໜູນໄດ້ ປາກເວົ້າກະ ການບ້ານການເມືອງກໍເວົ້າໄດ້. ແຕ່ມີບາງຄົນວ່າເພິ່ນບໍ່ໃຫ້ເວົ້າການເມືອງ. ຂ້າພະເຈົ້າບໍ່ເຫັນຜູ້ໃດໄປເວົ້າບໍ່ໃຫ້ເວົ້າການເມືອງ. ບໍ່ມີ ບໍ່ມີກົດໝາຍຕົວໃດຂຽນວ່າບໍ່ໃຫ້ເວົ້າການເມືອງ ໃນສະໄໝກ່ອນກໍໄດ້. ນັກຮຽນປະທ້ວງເຢ້ວໆຢູ່ຫັ້ນເດ້. ຢູ່ໃສລະ? ຈື່ໄດ້ບໍ່ພວກເຈົ້າ? ໝູ່ຂ້າພະເຈົ້າບາງຄົນໄປນອນຢູ່ນີ້ ນອນຢູ່ຕະຫຼາດເຊົ້າ ຢູ່ຕະຫຼາດເກົ່າສະຫວັນນະເຂດ ໄປນອນລວມກັນຢູ່ຫັ້ນ ເພິ່ນປະທ້ວງ. ແລະພວກປະທ້ວງດຽວນີ້ໂຕນມາຢູ່ຕ່າງປະເທດເບິດແລ້ວດຽວນີ້. ທົບທວນຄືນເບິ່ງດູພີ່ນ້ອງ ສິ່ງທີ່ພວກທ່ານໄປປະທ້ວງຂັບໄລ່ຫັ້ນນະ ຂັບໄລ່ແລ້ວໄດ້ຫຍັງ? ໄດ້ຄວາມຮຸນແຮງ ໄດ້ຄວາມກຽດຊັງ ໄດ້ຄວາມຂາຍຊາດ ໄດ້ຄວາມຈິບຫາຍ. ແຕ່ກ່ອນປະທ້ວງເດ້ ແລ້ວດຽວນີ້ເຈົ້າປະທ້ວງໄດ້ບໍ່ລະ? ເອົາເລືອກເອົາເບິ່ງ ໃຫ້ພວກເຈົ້າເລືອກເອົາເບິ່ງລູກຫຼານ. ມື້ນີ້ຂ້າພະເຈົ້າຢ້ຳຢູ່ຈຸດເກົ່ານີ້ ຢ້ຳໃຫ້ພວກທ່ານໄດ້ຄິດ. ພວກຢູ່ໃນຖ້ຳພວກນັ້ນວ່າຊັ້ນ. ແມ່ນ ກໍມັນມາຈາກຖ້ຳອີ່ຫຼີ ຖ້ຳວຽງໄຊ ຖ້ຳຊຳເໜືອ. ອັນນີ້ແຫຼະ ລູກຫຼານບໍ່ຕ້ອງໄປຄິດຍາກ ບໍ່ຕ້ອງໄປຖຽງຍາກ. ຖ້າອາເມລິກາຍັງຢູ່ ການຊ່ວຍເຫຼືອອາເມລິກາຍັງຢູ່ລາວນັ້ນ ໂຄງການຢູເສດຍັງຢູ່ຄືເກົ່ານັ້ນ ປະເທດລາວຈະເລີນໄປຮອດໃສແລ້ວ? ໂຮງຮຽນ ໂຮງໝໍ ນ້ຳໄຟ ບໍ່ນ້ຳ ສາລາ ໂຮງຮຽນບ້ານຕານ ບ້ານຕານ ບ້ານນາວາງ ໄດ້ການຊ່ວຍເຫຼືອຈາກການກະເສດ ເພາະມີກາປິແຕນບຸນຕາກັບກອມມາດັງຄຳພີມາຢູ່ແຖວນັ້ນ ເອົາການຊ່ວຍເຫຼືອຂອງພວກຢູເສດມາ. ບ້ານຕານມີໂຮງຮຽນຈາກຢູເສດສ້າງໃຫ້ ມີນ້ຳບາດານສ້າງໃຫ້ ນ້ຳບ້ານຕານຢູ່ເທິງ ຢູ່ໄກນ້ຳເຊ ບ້ານດົງກໍຢູ່ໄກນ້ຳເຊ ເຂົາມາຂຸດນ້ຳບາດານໃຫ້ໄດ໋ ໂຮງຮຽນເຂົາກໍມາປຸກໃຫ້ໄດ໋. ແຕ່ບ້ານພັກເພື່ອນີ້ບໍ່ໄດ້ການ ບ້ານຂ້າພະເຈົ້ານີ້ບໍ່ໄດ້ການຊ່ວຍເຫຼືອຈາກຢູເສດທຳອິດ. ພວກຂ້າພະເຈົ້າປຸກເອງ ໄທບ້ານລວມແຮງກັນປຸກເອງໄດ້ຫົກຫ້ອງ. ຕໍ່ມາລົມພາຍຸພັດສັງກະສີໄປ ເລີຍຂໍການຊ່ວຍເຫຼືອຈາກຢູເສດ ໄດ້ສັງກະສີມາມຸງໃໝ່ ສັງກະສີດີໆມາມຸງໃໝ່ ໄດ້ໂຕະນັກສຶກສາຫົກຫ້ອງ ຫ້ອງໜຶ່ງ 30 ໂຕະ ໄດ້ໃໝ່ໆມາເບິດ ໄດ້ໂຕະງາມໆເລີຍພີ່ນ້ອງ ຈາກການຊ່ວຍເຫຼືອຂອງຢູເສດ. ຂ້າພະເຈົ້າໄດ້ຮຽນໜັງສືໃນປີ 1968 69 69 68 ຂ້າພະເຈົ້າຈົບເສັງອອກ ເສັງໄດ້ທີໜຶ່ງຈາກບ້ານເດ້. ໄລ່ເບິ່ງດູ ຂະໜາດເຂົ້າໂຮງຮຽນອາຍຸແກ່ແລ້ວເດ້ ຈັ່ງເຂົ້າເດ້. ບໍ່ຢາກເຂົ້າໂຮງຮຽນແລ້ວ ບໍ່ແມ່ນບໍ່ຢາກເຂົ້າ ບໍ່ມີເງິນ ທຸກຍາກ ພໍ່ແມ່ຕາຍປະ ຢູ່ກັບແມ່ຕູ້ ແມ່ຕູ້ກໍບໍ່ຢາກໄປຮຽນນະ ໄປລ້ຽງຄວາຍຊະ. ແຕ່ຂ້າພະເຈົ້ານີ້ຢາກຮຽນ ນີ້ ບັ້ນບືນຮຽນ ຈັ່ງໄດ້ຄວາມຮູ້ຄວາມຫຼັກ ຈັ່ງໄດ້ປະສົມພາສາ ພໍອ່ານໄດ້ຂຽນເປັນດຽວນີ້ ມີສະຕິປັນຍາດຽວນີ້ ແຕ່ໃຊ້ປັນຍາ ໃຊ້ສະຕິປັນຍາໃຫ້ມັນເກີດປະໂຫຍດ ໃຊ້ປັນຍາໃຫ້ມັນເກີດປະໂຫຍດ ໃຫ້ມັນຕອບສະໜອງຕອບແທນບຸນຄຸນແຜ່ນດິນ ຄືດັ່ງຂ້າພະເຈົ້າເຮັດທຸກວັນນີ້. ຂ້າພະເຈົ້າຄິດວ່າມັນຖືກແລ້ວ ມາທຸ່ມເທເຫື່ອແຮງ ເພື່ອບອກລູກບອກຫຼານ ອະທິບາຍລູກ ອະທິບາຍຫຼານ ອະທິບາຍຄົນລຸ້ນດຽວກັນ ໃຫ້ຮ່ວມແຮງຮ່ວມໃຈກັນ ໃຫ້ເປັນນ້ຳໜຶ່ງໃຈດຽວກັນ ເພື່ອຂັບໄລ່ພວກລາວແດງນີ້ລົງຈາກອຳນາດ. ແມ່ນ ພວກຂັບໄລ່ແລ້ວໄດ້ໜີຈາກບ້ານເມືອງຕົວເອງ ກໍມັນຜິດພາດ. ຖາມເຂົາ ເຂົາເສຍໃຈບໍ່? ບາງຄົນກໍເສຍໃຈ ບາງຄົນກໍບໍ່ໄດ້ເສຍໃຈ ເພາະເພິ່ນຍັງຄຽດແຄ້ນ ເພາະວ່າເຂົາເປົ່າສະໝອງເພິ່ນ ເຮົາຖາມເພິ່ນວ່າໂຕເສຍຫາຍຫຍັງ? ຖາມໝູ່ໂຕເອງໄດ໋ນີ້. 1975 ໂຕເສຍຫາຍຫຍັງ? ບໍ່ໄດ້ເສຍຫາຍຫຍັງ. ໂຮງຮຽນກໍໄດ້ຮຽນ, ເງິນກໍມີ. ເອົ້າ ເປັນຫຍັງຈັ່ງຂັບໄລ່ຊັ້ນ? ເພາະວ່າເຂົາເວົ້າ, ເຂົາພາເຮັດເດ້. ບໍ່ຮູ້ຈັກ. ຄັນຮູ້ຈັກປຽບທຽບຄືຄູ່ມື້ນີ້, ມີການສື່ສານ, ມີການອະທິບາຍກັນຄືຄູ່ມື້ນີ້, ຊິເຮັດອີກບໍ່? ຕອບບໍ່ໄດ້, ງົງໄດ໋. ເຫັນບໍ່? ຂ້າພະເຈົ້າຈຶ່ງອະທິບາຍເລື່ອງທັງໝົດ. ບໍ່ແມ່ນວ່າເຮົາຊິກັບຄືນໄປເອົາລະບອບເກົ່າດອກ. ເຮົາກັບຄືນເປັນປະຊາທິປະໄຕ, ປ່ຽນໄປເປັນປະຊາທິປະໄຕ. ມີພະມະຫາກະສັດຊົງເປັນປະມຸກກໍໄດ້ ຫຼືບໍ່ມີກໍໄດ້, ບໍ່ໄດ້ວ່າຫຍັງ. ແຕ່ວ່າຂ້າພະເຈົ້ານີ້ເລືອກວ່າໃຫ້ເປັນປະຊາທິປະໄຕ, ເອົາໄດ້ທຸກຢ່າງ. ຂໍແຕ່ໃຫ້ຄົນລາວນີ້ເຂົ້າໃຈຄວາມເປັນຈິງ. ຂໍແຕ່ບໍ່ມີການແຊກແຊງກົດຂີ່ຂົ່ມເຫງ. ຕັ້ງແຕ່ກ່ອນບໍ່ມີໜີ້, ອ້າວ ໂຮງຮຽນກະຄຶກຄື້ນມາໆ. ໂຮງຮຽນດົງໂດກນີ້ ປະໂທ້ ຄາວນັ້ນ ຊິລິເຊນີ້ນະ ມີກຽດສັກສີ, ໄປເບິ່ງໂລດ ຮູບພາບເກົ່າໆ. ນັກສຶກສາມີຄວາມກ້າວໜ້າ, ຮຽນຫ້ອງທົດລອງ, ຮຽນການກະເສດ, ຮຽນເທັກໂນໂລຢີ, ຮຽນມາຊິນເນີຣີ, ຮຽນເທັກໂນໂລຢີ, ຮຽນພາສາຕ່າງປະເທດ, ທຸກຄົນມີຄວາມພາກພູມໃຈ. ໄປເບິ່ງໂລດວິດີໂອອັນເກົ່າໆນັ້ນນະ, ໂສມໜ້າຂອງປະເທດກຳລັງກ້າວໜ້າໄປ. ຄົນມີການສຶກສາກັບມາ, ແຕ່ວ່າກັບມາແລ້ວເຂົາກົດຫົວໄວ້ໃນ 75 ນັ້ນ, ກໍເລີຍໄປໜ້າບໍ່ໄດ້. ສະທ້ອນຄືນຫຼັງເບິ່ງດູ, ທົບທວນດີໆ ພີ່ນ້ອງ, ພາກັນທົບທວນດີໆ ໃຫ້ມັນຊາບຊຶ້ງໃຈເບິ່ງດູ, ຄົ້ນຄວ້າເລິກໆເບິ່ງດູ. ໃນສະໄໝກ່ອນດົງໂດກດັງ, ລີເຊກໍດັງ, ອັນດັບໜຶ່ງແມ່ນລີເຊ, ອັນດັບສອງແມ່ນດົງໂດກ, ອັນດັບສາມແມ່ນເທັກນິກ, ອັນດັບສີ່ແມ່ນຟ້າງຸ່ມ. ເຫັນບໍ່ລະ? ໃນສີ່ອັນດັບນີ້ດັງເບິດ, ໄດ້ເຂົ້າບ່ອນໃດກໍໄດ້. ນີ້ ນອກຈາກນັ້ນແລ້ວ ຮຽນໄປຮອດກາຕຽມເຊີເກິນ, ສາມາດໄປສະໝັກເປັນປີລົດໄດ້, ຂັບຍົນໄດ້, ໄປຮຽນຂັບຍົນໄດ້, ໄປເຮັດວິຊາອື່ນກໍໄດ້, ຄັນມີການສຶກສາແລ້ວ, ອ່ານພາສາໄດ້ແລ້ວ. ມັດທະຍົມກໍມີຫ້ອງລາໂບ, ຍີ່ປຸ່ນກັບເຢຍລະມັນຊ່ອຍ, ຍີ່ປຸ່ນກໍຊ່ວຍ, ເຢຍລະມັນກໍຊ່ອຍ. ປັດຈຸບັນນີ້ພວກທີ່ຂັບໄລ່ຫາຍໂຕໄປໃສໝົດ? ຕາຍໝົດແລ້ວບໍ່ລຸງ? ຍັງຢູ່ໃດ໋. ແຕ່ວ່າພວກນີ້ເປັນເປັດງ່ອຍໝົດແລ້ວ, ເຫັນແກ່ໂຕເອງ. ຂ້າພະເຈົ້າຊວນເຂົາເຈົ້າໃຫ້ມາຟື້ນໂຕ, ໃຫ້ມາແກ້ໂຕ, ໃຫ້ມາຕອບແທນບຸນຄຸນແຜ່ນດິນ, ສະໝັກໃຈ, ກັບໃຈ. ບໍ່, ຄົນພວກນີ້ບືນໄປ, ຍັງໄປໜູນເຂົາຕໍ່ກໍມີ, ມາຮອດຕ່າງປະເທດແລ້ວຍັງຈັບຂຶ້ນໄປເລຍກໍມີດຽວນີ້ນະ. ກໍຄືຂ້າພະເຈົ້າເວົ້າບັກເຕ້ຍນັ້ນແຫຼະ, ບັກເຕ້ຍທີ່ມັນຖືກສົ່ງມາຮຽນການາດານີ້ນະ, ມັນບໍ່ກັບໄປເດ້, ແຕ່ມັນກັບຄືນໄປສະໜັບສະໜູນ, ມັນກັບຄືນໄປສະໜັບສະໜູນລະບອບນີ້, ມັນສ້າງຄວາມແຕກແຍກຢູ່ໃນມອນທຣີອອລນີ້ນະ. ມັນຢູ່ເບື້ອງຫຼັງທັງໝົດ, ເຫດການໃດມັນກໍຢູ່ເບື້ອງຫຼັງທັງໝົດ, ບັກເຕ້ຍອັນນີ້ນະ. ຮະ ມື້ໜ້າຈະຖືກເປີດໜ້າມັນ, ຕອນນີ້ບໍ່ທັນເປີດ. ຂອບອົກຂອບໃຈລູກຫຼານທຸກຄົນທີ່ນັ່ງຟັງໃນເວລານີ້ເນາະ. ສະບາຍດີດາໂມບາຍ. ມັນຮູ້ແກ່ໃຈ, ມັນຮູ້ເບິດ, ມັນເຫັນຂ່າວເບິດແຫຼະ, ແຕ່ມັນເຮັດຕັ້ງທີ່ບໍ່ຮູ້, ມັນເຮັດຫູໜວກຕາບອດ, ເຮັດປາກກືກ ພີ່ນ້ອງ. ພວກນີ້ມັນຮູ້ເບິດ ລູກຫຼານ. ສະບາຍດີຍາລຸງພູ. ມັນເຮັດຫູໜວກຕາບອດຊື່ໆ. ບໍ່ສາມາດບອກອາກາດໄດ້, ແຕ່ບອກໃຫ້ສ່ວນຕົວໄດ້. ຈະຂຽນຫຼັງ